ບາຍດີທຸກຄົນ. ມາພີ້ ມາພີ້ ມາໃກ້ຕິ. ຕອນນີ້ເຮົາກຳລັງທຳການເຮັດຂອງກິນເນາະ ເຖິງແບບວ່າຂຶ້ນຈາກນານີ້ທຸກຄົນ ເປັນແບບປາຄໍ່. ອັນນີ້ເຮົາໄດ້ມາຈາກອັນໃສເຮີ້ຍ ອັນອາເມຊອນເນາະ. ຄືນນີ້ຫຼັງຈາກຝົນຕົກ ມັນລອຍມາຫາກັນ ປາຄໍ່ອາເມຊອນ. ປະເທດຫຍັງ? ປະເທດເບນຊິນ ເບນຊິນ ປະເທດເບນຊິນ. ນີ້ເປັນຕົ້ມເນື້ອປາຄໍ່ທີ່ແບບວ່າ ໂອ້ my goodness. ໂອ້ ໃສ່ປາແດກຕົວໃດວະເຮີ້ຍ? ໄຂ່ເຫຼືອງໆເລີຍ ຕົວນີ້ບໍ່ເຮີ້ຍ? ເຮີ້ຍ ຕົວນີ້ບໍ່ເຮີ້ຍ? ອ້າວ ເອີ ນັ້ນແຫຼະ. ດຽວນີ້ກຳລັງ ກຳລັງຕຳບັກຫຸ່ງ. ນີ້ຄືລາຍການຫຍັງນີ້? ລາຍການຄວາມມືດສະແຕກ ຄວາມມືດສະແຕກ. ໂອ້ຍ ໃສ່ເລີຍ. ປາແດກ ປາແດກ ປາແດກແມ່ຫຍັງນີ້? ແມ່ພັດ. ໂອ້ ປາແດກແມ່ພັດ ສາມາດອິນບັອກມາຫາເຮົາໄດ້ເດີ ຄັນຕ້ອງການ. ຈະຄ້າງເລີຍ. ອັນນີ້ກໍຈະເອົາໝາກຫຸ່ງໃສ່ເນາະທຸກຄົນ ໃສ່ເລີຍ ໃສ່ເລີຍ ໃສ່ເລີຍ. ເຮີ້ຍ ເນາະ ໂອ້ ທຸກສິ່ງທຸກຢ່າງທີ່ພວກເຮົາເຮັດຕອນນີ້ກໍຄື ເຮົາເອົາມາຈາກປ່າອາເມຊອນເບິດ. ປະເທດ ປະເທດບຣາຊິລ. ແນ່ ອັນນີ້ເປັນໝາກຫຸ່ງຂອງພໍ່ໃຫຍ່ລອນໂຊ ລາວປູກຢູ່ໃນສວນ. ພໍ່ໃຫຍ່ຫຍັງເກາະ? ດອນໂທ. ດອນ ໝາກຫຸ່ງເຮົາລັກມາ ປາກັບປາມັນອອກຈາກໜອງ ອັນລຸງອັນນັ້ນ ລຸງດິງກີ້. ໂອ້ຍ ຍັງບໍ່ໄປຊື້ຢູ່ວະ. ໂຄດແຊບ. ທັນໄດ້ກິນ. ໂອ້ໂຫ ແຊບ. ໂອ້ ເຫັນບໍ່ເຫຼືອງໆນະ the best of the best of the ຕົ້ມປາ the soup of the fish fish ຄໍ່ fish ຄໍ່. ນີ້ເວີຍ ປາໃຫ້ມັນໂຊອັນນີ້ ຊີມໄວ້. ໂອ້ໂຫ ເຮີ້ຍ ຊີມເຮີ້ຍ. ຢ່າ ຢ່າຊີມ ກິນນຳກັນ. Let's go. ພ້ອມເສີບ ເສີບເລີຍ. ເອົາວະ. ເຮີ້ຍ ໝາກຫຸ່ງ ໝາກຫຸ່ງອັນນີ້ ມຶງຈື່ໄດ້ບໍ່? ໂຕກູໄປລັກກັບມຶງໃນສວນນັ້ນ ພໍ່ເຖົ້າຫັ້ນ ຢູ່ມົນທົນກວາງຕຸ້ງ ປະເທດຈີນ ຢູ່ປະເທດຈີນເດ້. ຢູ່ສວນຂອງລາວມັນຊິມີໝາກຫຸ່ງ ໝາກຫຸ່ງອັນນີ້ຊື່ລາວ ດອນໂທ ມຶງຈື່ບໍ່? ຈື່ໄດ້ບໍ່? ອັນນີ້ ແຊບບໍ່ເຮີ້ຍ? ລວກປາກ ສາຍເລີຍ. ທຸກຄົນ ສົດ ໆ ປານີ້ຄັນເຮັດບໍ່ເປັນມັນຊິຄາວ ເພາະວ່າໃນນີ້ເຮົາໃສ່ຜັກຂະແຍງ ຜັກຂະແຍງມັນຊິຊ່ອຍເຮັດໃຫ້ປາຂອງເຮົານະຫອມ. ແມ່ນເຫ ີ? ນີ້ໄດ໋ ນີ້ໄດ໋ຈ້ະ ໃສ່ປາຊິຄາວ. ນັ້ນແຫຼະ ແນ່ ປາໂຕນີ້ມັນຈື່ໄດ້ບໍ່? ໂຕເຮົາໄປໃສ່ໂຕ່ງ ໄປໃສ່ໂຕ່ງ ໄປໃສ່ໂຕ່ງອັນ ຢູ່ກົ້ນນາ ນາພໍ່ເຖົ້າລາຊິດ ພໍ່ເຖົ້າລາຊິດ ລາວຢູ່ໃນເມືອງ ເມືອງເຂົາເອີ້ນ ເຂົາເອີ້ນຫຍັງວະ ເຂົາເອີ້ນລັດເນາະ ລັດຈາສເຕຣຍ ທາງພາກເໜືອຂອງສະຫະລັດ. ເຮົາໄປໃສ່ໂຕ່ງໃນຫັ້ນ ນີ້ໄດ້ ແບກໂຕ່ງໄປເພື່ອໄດ້ປາຄໍ່ໂຕນີ້ມາ. ວ້າວ ແກງໜໍ່ໄມ້ມາໃສ? ແກງໜໍ່ໄມ້ ໜໍ່ໄມ້ມາໃສ? ເອົາມາແຕ່ ອັນນີ້ປະເທດອາເຈນຕິນານີ້ ໄປເອົາກັບເມສຊີ. ໂອ້ ເອົ້າ ໂທບອກມາເດ້ ເຮີ້ຍ ເມສຊີວ່າງບໍ່ວະ? ເມສຊີວ່າ ແຕ່ວ່າວ່າງຢູ່ໜ້ອຍໜຶ່ງນີ້ ເພາະວ່າຊິໄປເຕະບານ. ທີ່ຈິງບໍ່ຢາກເອົາມາແກ່ງຊ້ຳ ເມສຊີມັນກໍເລີຍວ່າ ເອົາ ມຶງເອົາມາແກ່ງໂລດ ຢູ່ເຮືອນມຶງ ເຮົາກໍ ແລ້ວກໍນ້ຳຖ້ວມ ເຮົາກໍໄຫຼມາຮອດບ້ານຊ່ອງນີ້ ນ້ຳຖ້ວມນີ້ ເຮົາກໍມາຮອດໄດ້. ປິດຄລິບເລີຍ. ຢູ່ເປັນ ກິນເຂົ້າເລີຍ.